ໂອ້ ອັນນີ້ແມ່ນໂຮງແຮມຫຍັງນີ້ນະ? ບໍ່ເຄີຍມາ. ໂອ້ ມາຮອດລະເນາະ, ຫ້ອງໜ້ອຍໜຶ່ງບໍ່ໄດ້ເດີເນາະ, ຕ້ອງໄດ້ຄ່ອຍໆຖ່າຍໄປ. ມາງາມແທ້ເດ້ເນາະ ແຖວນີ້ເນາະ. Jingle bell, jingle bell. ນີ້ບ່ອນເຮົາຢູ່ນະ ນີ້. ແຕ່ວ່າງານເຮົາຊິມານີ້ແມ່ນງານຊັ້ນສອງ ລາວຄອມບິເນຊັນ ອ່ານບໍ່ອອກ ຊິແປວ່າບໍລິສັດອີ່ຫຍັງຈັກຢ່າງນີ້ແຫຼະເນາະ. ງານເລີ່ມ 14 ໂມງຫາ 22 ໂມງ. ໄປທາງນີ້. ແມ່ນໃຜນີ້? ເອີຍ ໂອ້ຍ ຢູ່ນີ້ລືມກູເລີຍ ຫ່າມັນ ມາເຫັນມັນຢູ່ນີ້ໄດ້ຈັ່ງໃດວະ? ແມ່ນໃຜວະນີ້? ລືມໄປເລີຍເວີຍ. ມັນໄດ້ຜູ້ບ່າວໃໝ່ ມັນໄດ້ຜູ້ບ່າວໃໝ່ນະ. ມັນຄືມາໃຫຍ່ແທ້ລະນີ້? ໂອ້ ຍາກໃຫຍ່ອີ່ຫຼີ. ເຢັນສະບາຍຊາວນາ. ສຽງແຫບໆໜ້ອຍໜຶ່ງເດີ ສຽງແຫບໆໜ້ອຍໜຶ່ງ ເມື່ອຍເນາະ ເສບສາມມື້ສາມວັນເນາະ ເສບສາມຄືນເນາະ ເອົາບໍ່ຢູ່ ຄວາມເມື່ອຍ. ໂອ້ຍ ແມ່ນຫຍັງເນາະ ບັດນີ້ໂຕບໍ່ໄດ້ອາບນ້ຳເນາະ. ຟັງເພງ. ເຮົາຫຼິ້ນເກັ່ງກວ່າເຈົ້າອີກເດ້ນະ ຫຼິ້ນທຸກມື້ເລີຍ ວ່າ ມື້ດຽວນີ້ ຫົດນ້ຳແລ້ວກໍ ມາຫຍັງນີ້? ເດ້ ພາຫົວໜ້າໄປເບິ່ງເສື້ອ ດີໄຊເສື້ອ ດີໄຊ ຢູ່ໃສ? ນີ້ເຮົາເຮັດວຽກຢູ່ຫັ້ນ. ອໍ ແຕ່ມື້ນີ້ດີໃຈເດ້ ມາເຈີລີນາ. ສະບາຍດີ ສະບາຍດີ ລອງເຮັດລາຍການໄປເລື້ອຍໆ ບັດນີ້ ພໍດີບັງເອີນມາພັກຢູ່ໂຮງແຮມນີ້ເນາະ ທາວພລາຊາເນາະ ເລີຍອອກມາແວະຫຼິ້ນ. ມື້ນີ້ມາເຈີສິນລະປິນຕົວຈິງ. ໄດ້ມາເຈີສິນລະປິນຕົວຈິງ. ຮູ້ສຶກເປັນຈັ່ງໃດ? ສິນລະປິນຄົນນີ້ຖືວ່າ ໂອ້ ຄົນໃນຕຳນານເລີຍເດ້ນີ້. ທຸກໆເຊົ້າຈະໄດ້ຍິນສຽງເພງຈາກລາວ. ວ່າແທ້ ຢູ່ນີ້ຫວາ? ແມ່ນໆ ນາ ໂອ້ ເຊີນ ຕ້ອງໄດ້ໄປ ກໍຕ້ອງໄດ້ໄປ ເຂົ້າໄປໃນ ແມ່ນບໍ່? ໂອເຄ ໂອເຄ ໂຊກດີ ແລ້ວເຈີກັນ. ແລ້ວເຈີກັນ. ໄດ້ ໄດ້. ເຮົາຈະເຂົ້າໄປໃນ ມື້ໜ້າເດີ ຖ້າມີໂອກາດເຮົາໄປຊ້ອມກັນ. ໂອເຄ. ຕອນນີ້ລາອອກຮຽນລະ ມາເອົາດ້ານນີ້ເລີຍ. ອອກຮຽນເລີຍບັດນີ້. ແມ່ນ ມາດ້ານນີ້ໂດຍຕົງລະ. ເອີ ເຮົາຍັງເຈີກັນຫຼາຍເທື່ອຢູ່ດອກ. ແມ່ນໆໆ. ໄດ້. ຟັງເພງ ຟັງເພງ. ດຽວຕອນນີ້ຊິຍ່າງໄປເອີສບາ ອອກຈາກຄາວພາຊາ ອອກຈາກຄາວພາຊາມາແລ້ວ ດຽວຊິໄປເອີສບາ ເພາະວ່າຄືນນີ້ເຮົາຕ້ອງໄດ້ມ່ວນເຕັມທີ່ເນາະ ຕ້ອງໄດ້ກັບບ້ານ 1 ໂມງ 2 ໂມງແນ່ນອນມື້ນີ້ ດຽວຊິໄປ.